ສະຫຼາດທີ່ຈະກອບທີ່ຈະໂກງ. ເອົາ ຢ່າງຊາວໄຮ່ຊາວນາຈັ່ງຊີ້ເນາະ ບໍ່ໄດ້ສຶກສາຮ່ຳຮຽນອີ່ຫຍັງຫຼາຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ. ໂຍ ທຳມັງ ອະປັດສະຕິ ໂສ ມັງ ອະປັດສະຕິ. ທຳໂມ ສັກກະຈັງ ໂສຕະໂພຕິ. ເຖິງເຮົາຕາຍກໍຍັງມີລຸ້ນໃໝ່ຢູ່. ໄຟວິນຍານພຸດທະສາດຍັງບຸກສູ່. ລຸ້ນເກົ່າເຖົ້າ ລຸ້ນໃໝ່ຍັງຊ່ອຍເຊີດຊູ. ພຸດທະສາດຍັງຄົງຢູ່ ບໍ່ໝົດຫາຍສະຫາຍເອີຍ. ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ແໜ້ນໜາ. ສ້າງຮັກສາປະນິທານຄົນລຸ້ນຫຼັງ. ລຸ້ນເກົ່າຕາຍ ພຸດທະສາດຍັງຢູ່ຍັງ ບໍ່ຜຸພັງລົ້ມສະຫຼາຍສະຫາຍເອີຍ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ. ຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ຄະນະສົງ ທີ່ໄດ້ຮ່ວມກັນມານຳພາການປະພຶດປະຕິບັດທຳຂອງໂຄງການຈົວເນນປະພຶດປະຕິບັດທຳ ຕະຫຼອດຮອດນັບຖືຮັກແພງລູກຫຼານຈົວເນນ ອອກຕົນຍາດໂຍມເບິດທຸກຜູ້ທຸກຄົນ. ຕໍ່ໄປກະຟັງທຳດ້ວຍຄວາມເຄົາລົບ ບໍ່ນົບມືກະໄດ້ເນາະ. ເມື່ອກີ້ນີ້ມາເຫັນລູກຫຼານຈົວເນນເຮົາ ມ.ປາຍ ຕະຫຼອດຮອດອອກຕົນຍາດໂຍມ ທັງຜູ້ໜຸ່ມແດ່ ຜູ້ເຮີມແດ່ ຜູ້ເຖົ້າແດ່ ກໍເລີຍຄິດເຫັນວິຖີແຫ່ງພຸດທະສາດ ວິຖີແຫ່ງສັດຈະ ກໍເລີຍຂຽນເປັນກອນອອກມາຫຼິ້ນໆ ທວນຄືນອີກໜ້ອຍໜຶ່ງ ວ່າເຖິງເຮົາຕາຍກໍຍັງມີລຸ້ນໃໝ່ຢູ່ ໄຟວິນຍານພຸດທະສາດຍັງບຸກສູ່ ລຸ້ນເກົ່າເຖົ້າ ລຸ້ນໃໝ່ຍັງຊ່ອຍເຊີດຊູ ພຸດທະສາດຍັງຄົງຢູ່ ບໍ່ໝົດຫາຍສະຫາຍເອີຍ. ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ແໜ້ນໜາ ສ້າງຮັກສາປະນິທານຄົນລຸ້ນຫຼັງ ລຸ້ນເກົ່າຕາຍ ພຸດທະສາດຍັງຢູ່ຍັງ ບໍ່ຜຸພັງລົ້ມສະຫຼາຍສະຫາຍເອີຍ. ອັນນີ້ ພວກເຮົານີ້ ຖ້າເຮົາທຽບໃສ່ກັບການເວລາ ທຽບໃສ່ກັບຍຸກສະໄໝ ພວກເຮົານີ້ເໝືອນກັບຄົນລຸ້ນໃໝ່ ຢູ່ກັບຄົນລຸ້ນເຖົ້າລຸ້ນເກົ່າ. ຄົນລຸ້ນເຖົ້າລຸ້ນເກົ່າຄືໃຜ? ນີ້ຄືພວກອາຈານ ຄືພວກຍາທ່ານ. ຄົນລຸ້ນໃໝ່ຄືໃຜ? ນີ້ແຫຼະຄືພວກເຮົານີ້ ນີ້. ແລ້ວເຮັດຈັ່ງໃດບາດນີ້? ເຮັດຈັ່ງໃດເຮົາຈຶ່ງຈະຮັກສາພຸດທະສາສະໜາ ຮັກສາວັດວາໃຫ້ໝັ້ນຄົງທະນົງແກ່ນ ຢູ່ຄູ່ກັບປະເທດຊາດບ້ານເມືອງ? ໂຕນີ້ ໄດ້ຍົກພາສາບາລີເບື້ອງຕົ້ນຂຶ້ນມາວ່າ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ, ໂຍ ທຳມັງ ອະປັດສະຕິ ໂສ ມັງ ອະປັດສະຕິ. ນີ້ເຊິ່ງແປເປັນບ້ານເຮົາວ່າ ຜູ້ໃດເຫັນທຳ ຜ ຜູ້ນັ້ນຊື່ວ່າເຫັນເຮົາຕະຖາຄົດ. ຜູ້ໃດບໍ່ເຫັນທຳ ຜູ້ນັ້ນກະຊື່ວ່າບໍ່ເຫັນເຮົາຕະຖາຄົດ. ແລ້ວມັນກ່ຽວກັບພວກເຮົາຈັ່ງໃດບາດນີ້? ກ່ຽວກັບການຮັກສາພຸດທະສາສະໜາແນວໃດ? ນີ້ສຳຄັນເດ້. ຄູບາອາຈານທີ່ບວດມາແຕ່ເຫິງແຕ່ນານ ເປັນລັດຕັນຍູ ເປັນຍະຖານ ກະລ້ວນແລ້ວແຕ່ຜ່ານແບບນີ້ນະມາ. ຢ່າງອາຈານນີ້ ກະຈົບຈາກໄຊຍະພູມປີ 2000 ເນາະ 99 2000 ຕອນນັ້ນມັນຍັງມີ ມ.6 ຍັງບໍ່ທັນມີ ມ.7 ນີ້ເບິດລຸ້ນໜຶ່ງສູ່ລຸ້ນໜຶ່ງ ຈາກລຸ້ນສູ່ລຸ້ນ ຈາກຍຸກສູ່ຍຸກ. ຖ້າການສືບທອດເຈດຕະນາລົມປະນິທານຂອງຄົນລຸ້ນເກົ່າເບິດ ຂອງຄົນລຸ້ນໃໝ່ເບິດ ພຸດທະສາສະໜາ ປະເທດຊາດບ້ານເມືອງເຮົາກະຖືວ່າຈົບ. ນີ້ພຸດທະສາສະໜາເຮົາກະເບິດ. ແຕ່ວ່າເຮັດຈັ່ງໃດເຮົາຈະມີແນວຄິດ ມີອຸດົມການ ຢາກຮັກສາພຸດທະສາສະໜາ ເພື່ອສືບທອດໃຫ້ແກ່ຄົນລຸ້ນຫຼັງຕໍ່ໆໄປ. ອັນນີ້ສຳຄັນ. ເປັນຫຍັງຈຶ່ງຢາກເວົ້າກ່ຽວກັບການສືບທອດອາຍຸຂອງພະສາສະໜາໃຫ້ພວກເຮົາຟັງ, ທັງທີ່ເປັນລູກຫຼານຈົວເນນ, ທັງທີ່ເປັນອອກຕົນຍາດໂຍມ. ເພາະວ່າດຽວນີ້ພຸດທະສາສະໜາຂອງເຮົານະ ມັນໜ້ອຍລົງ, ໜ້ອຍລົງ. ພະສົງອົງຄະເຈົ້າເບິດປະເທດລາວນີ້ ດຽວນີ້ປະມານໝື່ນກວ່າ ພະຈົວນະ. ນີ້ ຄາລະວາດຍາດໂຍມທີ່ເປັນພຸດທະສາສະນິກະຊົນ ໄດ້ເຂົ້າໄປຮ່ວມປະຊຸມກັບແນວໂຮມແຂວງ ແນວລາວສ້າງຊາດແຂວງຫັ້ນນະ ຫຼຸດລົງປີລະຫຼາຍພັນເດ້. ອອກຕົນຍາດໂຍມເຮົາ ຫຼຸດລົງປີລະຫຼາຍພັນເດ້. ນີ້ ຂະເຈົ້າ ອັນນີ້ເວົ້າສະເພາະໃນແຂວງເດ້ ບັດແຂວງອື່ນອີກຫັ້ນນະ. ກໍເລີຍຢາກເວົ້າກ່ຽວກັບການຮັກສາພຸດທະສາສະໜາສູ່ກັນຟັງ ຕົວນີ້. ເບື້ອງຕົ້ນເຮົາມາທຳຄວາມເຂົ້າໃຈກ່ຽວກັບວ່າພຸດທະສາສະໜາຄືອີ່ຫຍັງກ່ອນ ເພື່ອທີ່ຈະໄດ້ຮັກສາຖືກ ແລ້ວກໍມີຄຸນປະໂຫຍດແກ່ເຮົາຈັ່ງໃດ. ຕອນນີ້ເຮົາອາໄສພຸດທະສາສະໜາເດ້ ລູກຫຼານຈົວເນນເຮົາ ຕອນນີ້ນະ ອາໄສພຸດທະສາສະໜາແນວໃດ? ອາໄສຜ້າເຫຼືອງ, ອາໄສວັດວາ, ອາໄສບາດ ອັນເປັນສົມບັດຂອງພຸດທະເຈົ້າ ໄດ້ເຂົ້າມາສຶກສາຮ່ຳຮຽນ, ໄດ້ບວດຮຽນຂຽນອ່ານ, ໄດ້ມີອາຫານສັນແຕ່ລະມື້ແຕ່ລະເວັນ. ອັນນີ້ແມ່ນສົມບັດຂອງພຸດທະເຈົ້າໂດຍກົງເດ້ ທີ່ເພິ່ນຝາກໄວ້. ນີ້ ບາດນີ້ເຮົາຊິຮັກສາແນວໃດ? ຕົວນີ້ສຳຄັນສຸດ. ພວກເຮົານີ້ ໂອ້ຍ ຖືວ່າໂຊກດີ, ໂຊກດີຫຼາຍ ທີ່ໄດ້ເກີດມາໃນຍຸກນີ້, ຍຸກທີ່ພວກຄູບາອາຈານເປັນຈົວ ຄືທາງເຮົານີ້ ບໍ່ມີໃນງານປະຕິບັດທຳ. ລຸ້ນອາຈານເປັນຈົວຮຽນ ມ. 4 5 6 ບໍ່ມີ, ຮຽນຢ່າງດຽວ ບໍ່ມີເດ້. ຕົວນີ້ ພວກເຮົານີ້ ບາງຄົນກໍຊິຄິດວ່າໂຊກດີ, ແຕ່ບາງຄົນກໍຊິວ່າ ໂອ້ ຫຍຸ້ງຍາກແທ້ ຍຸກນີ້ ອັນນະ ມາອົດຫຼັບອົດນອນ ມານັ່ງປວດຫຼັງປວດແຂ້ງປວດແອວ ໂອ້ ທໍລະມານຫຼາຍ. ນີ້ ຖ້າເຮົາເບິ່ງຕື້ນໆນີ້ກໍ ໂອ້ ກໍແມ່ນ, ແຕ່ຖ້າເບິ່ງເລິກໆ ອັນນີ້ລະຄືການຝຶກຈະລະນະ. ວິຖີແຫ່ງພຸດທະສາສະໜາ ໂດຍສະເພາະການສຶກສາສົງລາວເຮົານີ້, ການສຶກສາສົງລາວເຮົານີ້ ມີປະນິທານຢູ່ສອງປະການ. ປະການໜຶ່ງຄືຄວາມຮູ້, ປະການທີສອງຄືຄຸນນະທຳ. ເພິ່ນຈຶ່ງວ່າ ຄວາມຮູ້ຄູ່ຄຸນນະທຳ. ເໝືອນກັບບົດສູດຂອງເຮົາໃນບົດພຸດທະຄຸນ, ລູກຫຼານຈຸເນນເຮົາໜ້າຈະໄດ້ທ່ອງ. ເພິ່ນໃຊ້ຄຳວ່າ ວິດຊາ ແລະ ຈະລະນະ. ວິດຊາຄືຄວາມຮູ້, ຫຼັກວິຊາການ, ເຂົ້າໃຈທິດສະດີນີ້. ຈະລະນະຄືພຶດຕິກຳອັນດີງາມ, ຄວາມປະພຶດອັນດີງາມ. ໃຫ້ມັນຄຽງຄູ່ກັນໄປ. ຄົນໂງ່ນີ້ນະ ລູກຫຼານຈຸເນນເຮົາ ອອກຕົນຍາດໂຍມ, ຄົນໂງ່ນະ ຖ້າເຮັດຜິດ ໂກງບ້ານໂກງເມືອງ, ເຮັດຜິດເຮັດບາບກໍບໍ່ຮຸນແຮງປານໃດ, ບໍ່ມີຜົນເສຍຫຼາຍນະ. ແຕ່ຖ້າຄົນສະຫຼາດ, ຄົນສະຫຼາດ ຈົບປະລິນຍາຕີ ປະລິນຍາໂທ ປະລິນຍາເອກ ສາດສະດາຈານ ໄປເຮັດບາບນີ້ ໂອ້ ໂຕໜັກແທ້ໆ, ມີຜົນກະທົບໄປເບິດ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະເຂົາເຈົ້າສະຫຼາດ, ສະຫຼາດທີ່ຈະກອບ ທີ່ຈະໂກງ. ເອົາ ຢ່າງຊາວໄຮ່ຊາວນາຈັ່ງຊີ້ເນາະ, ບໍ່ໄດ້ສຶກສາຮ່ຳຮຽນອີ່ຫຍັງຫຼາຍ, ຖ້າໄປລັກກະຢ່າງຫຼາຍໄປລັກໝາກແຕງ, ລັກໝາກໂມ, ລັກເປັດລັກໄກ່ໃນສວນໃນໄຮ່ເຂົາ. ແຕ່ຖ້າເປັນສາດສະດາຈານ ຈົບປະລິນຍາຕີ ປະລິນຍາໂທ ເຮັດວຽກເຮັດງານໃນລະດັບສູງຕ່າງໃດ໋. ເຂົາເຈົ້າລັກ ບໍ່ໄດ້ລັກຄືເຮົາໃດ໋, ລັກພູໜ່ວຍນີ້, ລັກບໍ່ແຮ່ບໍ່ນີ້. ເປັນຫຍັງຈຶ່ງລັກໄດ້? ຍ້ອນອາໄສຄວາມຮູ້ທີ່ໂຕເອງຮຽນມາ, ແຕ່ຂາດຈະລະນະ ຄືຄວາມປະພຶດອັນດີງາມ. ນີ້ລະການສຶກສາສົງເຮົາ ເຍືອງເຫັນໂຕນີ້ ຈຶ່ງໃຫ້ພາກັນປະພຶດປະຕິບັດທຳ ພໍໄດ້ຝຶກອົບຮົມຈິດໃຈຂອງເຮົານີ້ໃຫ້ຍິ່ງໆຂຶ້ນ. ເລີ່ມຕົ້ນຕັ້ງແຕ່ໃຫ້ເຫັນຄຸນຄ່າຂອງພະພຸດທະສາສະໜາ ວ່າພະພຸດທະສາສະໜານີ້ໃຫ້ຄຸນຄ່າແກ່ເຮົາເໜືອປະມານ. ໃນເບື້ອງຕົ້ນເຫັນຄຸນຄ່າແກ່ຕົນເອງ ແລ້ວກະຕໍ່ມາເຫັນຄຸນຄ່າແກ່ປະເທດຊາດບ້ານເມືອງ ແກ່ສັງຄົມ. ນີ້ເຮົາຈຶ່ງຈະມີຈິດໃຈຢາກຮັກສາໄດ້ ນີ້ ຈຶ່ງຈະມີຈິດໃຈຢາກຮັກສາພະພຸດທະສາສະໜາ. ອັນຊັ້ນລະແລ້ວແລ້ວ ບາງອາດບາງອົງກໍວາງແຜນໄວ້ແລ້ວ ໂອ້ຍ ຈົບ ມ.7 ກູກໍບໍ່ຢູ່ແລ້ວ ຈັກຊິເອົາຈິງເອົາຈັງໄປສັງກະເດາະ ກູກໍສິກແລ້ວ ອັນນັ້ນແມ່ນບໍ່? ຈັກຊິໄປອົດເຮັດໄປສັງເຂົ້າແລງ ຈັກໜ້ອຍກູກໍສິກແລ້ວ ຊິໄປຮຽນໄປສັງກະເດາະ ກຸສະລາຈາຕູມ ໂອ້ຍ ທ່ອງຍາກຊິຕາຍ ມີແຕ່ອາ ອື ອີ ຈັກໜ້ອຍກໍສິກ. ຖ້າເຮົາຄິດຕື້ນໆສ່ຳນີ້ ໂອ້ຍ ເປັນຕາອັນຕະລາຍຕໍ່ພຸດທະສາສະໜາ ລູກຫຼານຈຸເນນເຮົາ. ຖ້າເຮົາຄິດສ່ຳນີ້ນະ ອັນຕະລາຍສຸດໆຕໍ່ພຸດທະສາສະໜາ. ນີ້ ເມື່ອເຮົາເຫັນຄຸນຄ່າ ຄວາມສຳຄັນຂອງພຸດທະສາສະໜາແລ້ວ ເຮົາຈຶ່ງຈະຢາກປົກປັກຮັກສາ. ທີ່ເຮົາມີຜືນແຜ່ນດິນຢູ່ຄູ່ມື້ນີ້ນະ ທີ່ມັນບໍ່ຫາຍໄປຈົນເບິດຫັ້ນນະ ບໍ່ໄດ້ແມ່ນຍ້ອນອັນອື່ນອັນໄກໃດ ແຕ່ເວົ້າເລິກໆນະ ເອົາ ຕົນຍາດໂຍມ ຄູບາອາຈານ ລູກຫຼານຈຸເນນ ຍ້ອນພຸດທະສາສະໜາເດ້. ເພາະທ່ານງອນເພິ່ນເທດເລື່ອງນີ້ ເພິ່ນເນັ້ນຢູ່ຕະຫຼອດ ທີ່ຍັງມີຜືນແຜ່ນດິນທີ່ເຮົາໄດ້ດຳລົງຢູ່ຄູ່ມື້ນີ້ ຍ້ອນພຸດທະສາສະໜາ. ນີ້ ເອົາ ກັບເຂົ້າມາໂຕທີ່ ພຸດທະສາສະໜາຄືຫຍັງກ່ອນ. ເມື່ອເຮົາເຫັນຄຸນຄ່າຂອງພຸດທະສາສະໜາແລ້ວ ກໍໃຫ້ຮູ້ກ່ຽວກັບພຸດທະສາສະໜາກ່ອນ. ເອົາ ຖ້າຖາມລູກຫຼານຈົວເນນເຮົານີ້ກໍໄດ້ ພຸດທະສາສະໜານີ້ຄືຫຍັງ? ເອົາ ມ.5 ກ່ອນ. ຕອບໂລດ ບໍ່ມີຜິດ ບໍ່ມີຖືກ. ໃສລະ ມ.5 ຢູ່ທາງໃດ? ໂຊນ ມ.5 ໂຊນ ມ.5 ວ່າເບິ່ງດູ ພຸດທະສາສະໜາມັນຄືອີ່ຫຍັງ? ຮະ? ແປວ່າຄຳສອນ. ພຸດທະສາສະໜາຄືຄຳສອນເນາະ. ອັນນີ້ທີມ ມ.5 ທີມ ມ.6 ທີມ ມ.6 ບາດນີ້ ພຸດທະສາສະໜາຄືຫຍັງ? ຫຶ? ຄືຄຳສອນຂອງສາສະໜາ ຂອງພະສາສະດາ. ອັນນີ້ທີມ ມ.6 ກອບກັນມາ ແຕ່ປ່ຽນໜ້ອຍໜຶ່ງ. ເອົາ ພວກ ມ.7 ເອົາ ທີມ ມ.7 ບາດ. ໃຊ່ໆ ມ.7 ຄືຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ຄືຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ກໍກອບກັນມາຢູ່ ແຕ່ວ່າເນື້ອຫາຊິສະຫຼະສະຫຼວຍຂຶ້ນ. ອັນນີ້ໃນຄວາມຮູ້ສຶກເຮົາໃດ ບາງຄົນກໍຊິແນມເຫັນວ່າເປັນຫຼັກທຳຄຳສອນ ພຸດທະສາສະໜາຄືຫຼັກທຳຄຳສອນຂອງອົງພະສາສະດາສຳມາສຳພຸດທະເຈົ້າ. ອັນນີ້ ອີກບາງພວກອາດຈະບໍ່ເຫັນພຽງແຕ່ສ່ຳນີ້ ອາດຈະໝາຍເຖິງວັດເຖິງວາ ກຸຕິວິຫານ ລານເຈດີ ນີ້ ບໍ່ແມ່ນວ່າບໍ່ຖືກເດ້. ຖືກຢູ່ ແຕ່ວ່າມັນຫາກຍັງບໍ່ທັນສົມບູນແບບ ທີ່ຈະເອີ້ນວ່າເປັນພຸດທະສາສະໜາໄດ້ນີ້ນະ ຕ້ອງປະກອບດ້ວຍ ໜຶ່ງ ເດີ ຖ້າມີຄົນມາຖາມວ່າພຸດທະສາສະໜາຄືຫຍັງ ຕ້ອງຕອບເຂົາເຈົ້າວ່າ ທີ່ຈະເອີ້ນວ່າເປັນພຸດທະສາສະໜາໄດ້ນັ້ນ ຕ້ອງປະກອບດ້ວຍ ໜຶ່ງ ອົງພະສາສະດາ. ພະສາສະດາກໍຄືພະສຳມາສຳພຸດທະເຈົ້າເຮົານີ້ເອງ. ສອງ ຫຼັກທຳຄຳສອນທີ່ ມ.5 ມ.6 ມ.7 ເຮົາຕອບໄປຫວ່າງນັ້ນນະ. ອັນນີ້ ສອງ ຫຼັກທຳຄຳສອນ. ສາມ ມີສາວົກ ຫຼືເອີ້ນວ່າພຸດທະບໍລິສັດ ນີ້. ສີ່ ຕ້ອງມີສາສະນະສະຖານ ສາສະນະສະຖານ ໂຕນີ້. ຫ້າ ມີສາສະນະສະຖານແລ້ວຍັງບໍ່ແລ້ວ ມີສາສະນະພິທີ ນີ້ ສາສະນະພິທີແລ້ວ ມີສາສະນະວັດຖຸ ມີຢູ່ຫົກປະການນີ້ ລວມກັນຈຶ່ງຈະເປັນພຸດທະສາສະໜາທີ່ສົມບູນແບບ. ຖ້າເຮົາໄປມຸ່ງເອົາສະເພາະແຕ່ຫຼັກທຳຄຳສອນຢ່າງດຽວ ກະຖືກຢູ່ ແຕ່ວ່າມັນຍັງບໍ່ທັນຄົບ. ພຸດທະສາສະໜາເຮົາ ຖ້າໄປເນັ້ນແຕ່ຫຼັກທຳຄຳສອນ ໄປແນມເຫັນພຽງແຕ່ຫຼັກທຳຄຳສອນ ກະຍັງບໍ່ຈະສາມາດດຳລົງຄົງໄວ້ເຊິ່ງພຸດທະສາສະໜາໂຕນີ້ ນີ້ ຕ້ອງປະກອບດ້ວຍຫົກອົງປະກອບນີ້ ຈຶ່ງຈະເປັນພຸດທະສາສະໜາທີ່ສົມບູນ. ຖ້າຂາດຕົວໃດຕົວໜຶ່ງ ຂາດສ່ວນໃດສ່ວນໜຶ່ງ ກໍຈະເຮັດໃຫ້ພຸດທະສາສະໜາເຮົາບໍ່ສົມບູນ. ໂຕນີ້ໃດ ພະສາສະດາເຮົາມີແລ້ວ, ຫຼັກທຳເຮົາມີແລ້ວ, ສາວົກເຮົາກໍມີແລ້ວ, ນີ້ ສາສະນະສະຖານເຮົາກໍມີແລ້ວ, ສາສະນະພິທີເຮົາກໍມີແລ້ວ, ສາສະນະວັດຖຸເຮົາກໍມີແລ້ວ, ແຕ່ວ່າເຮົາຈະຮັກສາແນວໃດ? ຮັກສາພຸດທະສາສະໜາໄວ້ແນວໃດ? ນີ້ ບາດນີ້ໃນຫຼັກການຮັກສານີ້ ເຮົາມາເຍືອງໃສ່ຫຼັກທຳຄຳສອນທີ່ພະພຸດທະເຈົ້າເພິ່ນເວົ້າ ໂຍທຳມັງປັດສະຕິ ໂສມັງປັດສະຕິ. ໂຍ ທຳມັງ ອະປັດສະຕິ ໂສ ມັງ ອະປັດສະຕິ. ຜູ້ໃດເຫັນທຳ ຜູ້ນັ້ນຊື່ວ່າເຫັນເຮົາ, ຜູ້ໃດບໍ່ເຫັນທຳ ຜູ້ນັ້ນຊື່ວ່າບໍ່ເຫັນເຮົາ. ນີ້ ຖ້າເຮົາມາເຍືອງໃສ່ໂຕນີ້ ເຮົາກໍຈະເປັນຜູ້ຮັກສາພຸດທະສາສະໜາໄດ້ໂດຍອັດຕະໂນມັດ. ນີ້ ຢ່າງພະພຸດທະເຈົ້ານີ້ ເຮົາຈະຮັກສາໄວ້ແນວໃດ? ນີ້ ພະພຸດທະເຈົ້າໃນຖານະສາສະດານີ້ ໃຫ້ພາກັນຍົກສູງ, ໃຫ້ພາກັນຍົກໄວ້ທີ່ສູງ, ໃຫ້ພາກັນຍໍໄວ້ທີ່ສູງ ເໜືອກວ່າສິ່ງອື່ນໃດ, ເຄົາລົບບູຊາ ເໜືອກວ່າສິ່ງອື່ນໃດ. ເຮົາໃນຖານະພຸດທະບໍລິສັດ ເຖິງຈະນັບຖືພະຍາຄຸດ ພະຍານາກ ຜີແຖນ ຜີໄທ້ ຜີຫຍັງກະຢ່າມ, ແຕ່ວ່າໃຫ້ມັນຕ່ຳກວ່າພະພຸດທະເຈົ້າ, ໃຫ້ຮອງກວ່າພະພຸດທະເຈົ້າ, ມອບກາຍຖວາຍຊີວິດນີ້ເພື່ອພະພຸດທະເຈົ້າ, ອັນນັ້ນລະຊື່ວ່າຮັກສາພະສາສະດາ. ພວກເຮົາເຮັດໄດ້ບໍ່ບາດນີ້? ຕັ້ງແຕ່ຂາບພຸ້ນແຫຼະ, ຂາບໄຫວ້ບູຊາ, ອອກເອີ່ຍສຽງວາຈາ ອະລະຫັງ ສຳມາສຳພຸດໂທ ພະຄະວາ, ພຸດທັງ ພະຄະວັນຕັງ ອະພິວາເທມິ, ນະໂມຕັດສະ ພະຄະວະໂຕ ເຮັດ ນີ້ ອັນນີ້ກ່ຽວກັບພຸດທະເຈົ້າ ຍົກສູງໃຫ້ເໜືອກວ່າສິ່ງອື່ນໃດ, ເໝືອນກັບທີ່ເຮົາສູດ ນັດຖິເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ວະລັງ. ນີ້ ພະພຸດທະເຈົ້າເປັນທີ່ເພິ່ງອັນສູງສຸດ, ທີ່ເພິ່ງອື່ນຂອງຂ້າພະເຈົ້າບໍ່ມີ ຈັ່ງຊີ້ ເຮົາເຮັດໄດ້ລະບໍ່? ຖ້າເຮົາເຮັດໄດ້ ກໍສະແດງວ່າເຮົາເປັນຜູ້ຮັກສາພະພຸດທະເຈົ້າ. ນີ້ ອາດຕະມາໄປເຫັນອັນນັ້ນ ບາງປະເທດເຂົາເຈົ້າເຄົາລົບບູຊາພະພຸດທະເຈົ້ານີ້ ໂອ້ຍ ເອົາຈິງເອົາຈັງອີ່ຫຼີໃດ໋. ເຄົາລົບບູຊາພະພຸດທະເຈົ້າ ເຄົາລົບວັດ ເຄົາລົບວາ ເອົາຈິງເອົາຈັງອີ່ຫຼີ. ຢ່າງພີ່ນ້ອງສາຍມະຫາຍານ ເຂົາເຈົ້າຂາບພະນີ້ ແຕ່ເຮົານີ້ຂາບຈັກເທື່ອ? ເອົາຄົນຍາດໂຍມເຮົາ ເອົາ ຖາມຄູບາອາຈານໃຫ້ຈົວ ເຮົາຂາບຈັກເທື່ອ? ສາມເທື່ອແມ່ນບໍ່? ເຮົາຂາບນີ້ ຖ້າຫຼາຍກໍບໍ່ເກີນຫ້າເທື່ອ. ແຕ່ວ່າພີ່ນ້ອງມະຫາຍານນັ້ນນະ ເຂົາຂາບເປັນແສນເທື່ອ ຂາບຄັກຂາບແນ່ອີ່ຫຼີໃດ໋ ບໍ່ແມ່ນຂາບຄືເຮົາໃດ໋. ລູກຫຼານຈົວເນນຜູ້ໃດໄດ້ຝຶກຂາບແບບເບັນຈັງຄະປະດິດນີ້ຍັງໄຄຢູ່ ຂາບຖືກແນ່. ອອກຕົນຍາດໂຍມເຮົານະ ບາງຜູ້ບາງຄົນແຮງເດັກ ເຮັດແງກແງກນະ. ນີ້ ກໍເລີຍການຮັກສາພຸດທະສາສະໜາຂອງພວກເຮົານີ້ ເລີ່ມຕັ້ງແຕ່ອ່ອນ ຕັ້ງແຕ່ເຮົາຮັກສາພະພຸດທະເຈົ້າແລ້ວເດ້. ນີ້ ພວກເຮົານັ້ນນະ ຂາບສາມເທື່ອຍັງຂີ້ຄ້ານນະ ເວົ້າງ່າຍໆ ຂາບກໍບໍ່ແມ່ນຂາບເບິດເນື້ອເບິດໂຕຊ້ຳດອກ ຂາບກໍບໍ່ຄືພີ່ນ້ອງທາງມະຫາຍານເຂົາເຈົ້າ ຂາບເບິດເນື້ອເບິດໂຕດີເດ້ ຕັ້ງແຕ່ຕີນຮອດຫົວ ຕູດໄປ. ພວກເຮົາຢ່າງຫຼາຍກໍມີຫົວເຂົ່າ ມີມື ມີຂໍ້ສອກ ມີຫົວລົງເທົ່ານັ້ນ. ແຕ່ເຂົານັ້ນຕູດຄັກຕູດແນ່ ຕີນ ໜ້າແຂ້ງ ຫົວເຂົ່າ ເອິກ ຫົວ ມື ຫັ້ນນະ. ນີ້ ພະພຸດທະເຈົ້າກໍໃຫ້ຍົກໄວ້ທີ່ສູງ ໃຫ້ເໜືອສິ່ງອື່ນໃດ ໂຕນີ້. ລູກຫຼານຈົວເນນເຮົາກໍຄືກັນເດ້. ເຮົາເຮັດໄດ້ລະບໍ່? ບາດທີ່ເພິ່ນປະທານໃຫ້ຍັງເຕະຖິ້ມ ນີ້ມັນຄືບໍ່? ສົມມຸດເອົານະ ສົມມຸດເດ້ ໄປບິນທະບາດມາ ໂອ້ ກິນແລ້ວ ມຶງຢູ່ນີ້ລະເດີ ບາດກູຢາກໄປບິນບາດ ກູຊິມາເອົາດອກ. ມັນແມ່ນບໍ່? ເອົາ ສົມມຸດຫັ້ນນະ ບໍ່ແມ່ນເວົ້າໃສ່ຜູ້ນັ້ນ ເວົ້າໃສ່ຜູ້ນີ້. ນີ້ຄືສະພາບທີ່ເຮົາເປັນຢູ່ ກໍເລີຍເຮັດໃຫ້ພະສົງເຮົາມັນຫຼຸດລົງ ອ່ອນລົງ. ແມ່ນແຕ່ອາຈານເອງຍັງຄິດຢູ່ວ່າ ເອ ຈະປູກຈິດສຳນຶກແນວໃດ ໃຫ້ລູກຫຼານຈົວເນນເຮົານີ້ ຮັກບາດ ຮັກຜ້າຄຸມ ຮັກເຄື່ອງໃຊ້ອັນເປັນທຸງໄຊຂອງພະພຸດທະເຈົ້າ ເຫຼົ່າພະອະລະຫັນນັ້ນນະ ຈັກຊິຮັກ ຈັກຊິສ້າງຈິດສຳນຶກນີ້ແນວໃດ? ນີ້ ສຳຄັນເດ້ ຄູບາອາຈານເຮົາ ນີ້ ໄລ່ໄປຕັ້ງແຕ່ບາດທີ່ເວົ້າເມື່ອກີ້ນີ້ ເພາະວ່າເຄີຍຫາຍ່າງເລາະເບິ່ງແຕ່ລະວັດ ແຕ່ລະວັດ ບໍ່ແມ່ນແຕ່ວັດອື່ນ ວັດອອກມາກໍເປັນຄືກັນ. ກິນແລ້ວກໍເຕະຖິ້ມບາດ ໂອ້ຍ ສົງສານເດ້. ອັນນີ້ ບາດນີ້ພະທຳ ບາດນີ້ ເຮົາຊິຮັກສາພະທຳແນວໃດ? ເອົ້າ ເນຍ ພະທຳນີ້ ເຮົາຊິຮັກສາແນວໃດ? ຮະ? ເຮົາຊິຮັກສາພະທຳນີ້ແນວໃດ? ຮັກສາພະທຳໃນສ່ວນທີ່ເປັນຫຼັກທຳຄຳສອນຂອງພຸດທະສາສະໜາ ໜຶ່ງ ໃນພາກປະຕິບັດ ທີ່ເຮົາສູດໃນບົດ ເອຫິປັດສິໂກ ໂອປະນະຍິໂກ ນີ້ ໂດຍສະເພາະໂອປະນະຍິໂກ ນ້ອມເຂົ້າມາຫາໂຕເອງ ນ້ອມເອົາຫຼັກທຳຄຳສອນມາປະພຶດມາປະຕິບັດ ນີ້ ສຶກສາຮ່ຳຮຽນຊົງຈຳ ນີ້ ຊົງຈຳຫຼັກທຳຄຳສອນ ໂດຍສະເພາະພວກເຮົານີ້ ພຸດທະສາສະໜາ ເຮົາເອີ້ນພຸດທະສາສະໜາຂອງເຮົານີ້ ເອີ້ນນິກາຍຫຍັງ ຄູບາອາຈານເຮົາ ລູກຫຼານຈົວເນນເຮົາ ຮະ? ພຸດທະສາສະໜານິກາຍຫຍັງຂອງເຮົານີ້? ຮະ? ຫີນະຍານເນາະ ຫີນະຍານ ຫີນະຍານນັ້ນເຂົາເຈົ້າເຊົາໃຊ້ແລ້ວ ເຂົາເຈົ້າໃຊ້ຄຳວ່າເຖລະວາດ. ເປັນຫຍັງຈຶ່ງເຊົາໃຊ້? ເພາະວ່າມັນແປບໍ່ມ່ວນປານໃດ. ບໍ່ແມ່ນແປໃສ່ຂອງແມ່ອອກໃດ໋ ຄຳວ່າຫີນະຍານນະ ໝາຍເຖິງວ່າຍານນ້ອຍ ຍານຕ່ຳ ເຂົາເຈົ້າທຽບໃສ່ກັບມະຫາຍານ ແຕ່ມັນກໍເລີຍຮູ້ສຶກບໍ່ຄ່ອຍມ່ວນປານໃດ ກໍເລີຍໃສ່ຄຳວ່າອັນນັ້ນ ເຖລະວາດ. ເຖລະວາດກໍຄື ອັນນັ້ນ ຫຼັກທຳຄຳສອນທີ່ຖືເອົາຕາມພະມະຫາເຖລະທີ່ເພິ່ນໄດ້ສັງຄາຍະນາໄວ້ໃນປະຖົມສັງຄາຍະນາ ສັງຄາຍະນາເທື່ອທຳອິດຫັ້ນນະ. ອັນນີ້ໄດ໋ ຈື່ໄດ້ນີ້ໄດ໋ ເປັນປະຫວັດສາດຂອງພຸດທະສາສະໜາຄືກັນໄດ໋ເດີ. ໂດຍສະເພາະພວກເຮົາພຸດທະສາສະໜາ ນິກາຍເຖລະວາດທີ່ຍຶດພະໄຕປິດົກ ຍຶດພາສາບາລີເປັນຫຼັກເປັນເກນ ໃຫ້ພາກັນຕັ້ງໃຈສຶກສາຮ່ຳຮຽນ. ໄອ້ທີ່ເຮົາສູດເຮົາທ່ອງຫັ້ນນະ ບໍ່ແມ່ນວ່າມັນບໍ່ມີຄວາມໝາຍເດ້ ຄູບາອາຈານ. ມຸງຄຸນເຮືອນຫັ້ນນະ ມຸງຄຸນເຮືອນທີ່ເຮົາທ່ອງ ຣາຊັນໂຕວາ ໂຈຣັນໂຕວາ ມະນຸດສັນໂຕວາ ຫຼາຍໄປຕັ້ງແຕ່ພໍ່ຫູເທວາ ພວກຍານີໝູ່ຫັ້ນນະ ມັນມີມາໃນພະສູດໃດ໋. ໃນພາກສ່ວນທີ່ເປັນບາລີກໍໃຫ້ຊົງຈຳໄວ້ ສຶກສາຄົ້ນຄວ້າລົງໄປຮອດຄຳແປມັນ ນຳມາປະພຶດປະຕິບັດແນວໃດໃຫ້ມັນແຈ່ມແຈ້ງຊັດເຈນ ຕະຫຼອດຮອດບອກແນະນຳສັ່ງສອນແກ່ຍາດໂຍມໄດ້. ນີ້ຄືການຮັກສາພະທຳ ໂອປະນະຍິໂກ ນ້ອມມາຫາໂຕເອງ ນ້ອມມາຫາໂຕເອງ. ໃນການປະຕິບັດນີ້ ພຸດທະສາສະໜາເຮົານີ້ບໍ່ຄ່ອຍເພັ່ງໂທດຜູ້ອື່ນ, ແຕ່ວ່າໃຫ້ແນມເຂົ້າມາຫາໂຕເອງ, ນຳມາປະພຶດປະຕິບັດ. ຖ້າເຮົາເຮັດໄດ້ນະ ກໍຈະຊື່ວ່າເຮົາຮັກສາພະສັດທຳນີ້ ມານ້ອມມາປະພຶດປະຕິບັດ ເອົາສິນ 10 ຂອງເຮົານີ້ ນ້ອມມາປະຕິບັດແນວໃດ ກໍເຮັດໄປຕາມນັ້ນນີ້ ຕະຫຼອດຮອດມີຫິລິໂອດຕັບປະອີ່ຫຍັງຕ່າງໆ ເຮົານ້ອມມາປະພຶດປະຕິບັດ. ຖ້າເຮົາຍັງມີໂອປະນະຍິໂກຢູ່ໃນຈິດໃນໃຈ ນຳໄປປະພຶດປະຕິບັດ ກໍຊື່ວ່າເປັນຜູ້ຮັກສາພະທຳ. ພວກເຮົາເຮັດໄດ້ບໍ່ ໂຕນີ້? ອອກຕົນຍາດໂຍມເດ ເຮັດໄດ້ບໍ່? ພະພຸດທະເຈົ້າເພິ່ນບອກວ່າ ອ້າວ ຜູ້ໃດຢາກເປັນເທວະດາ ໃຫ້ມີຫິລິໂອດຕັບປະເດີ. ເຮົາກໍບໍ່ມີຊະ ບໍ່ມີຫິລິ ບໍ່ມີໂອດຕັບປະ ໄປຫາລັກຫາຂະໂມຍ ເຮັດຜິດສິນຫ້າ ມັນບາບເດີ. ເພິ່ນບອກໄວ້ ເປັນທາງໄປສູ່ອະບາຍເດີ. ເຮົາກໍພັດບໍ່ເຮັດ ບໍ່ນ້ອມມາປະພຶດປະຕິບັດ ກະຊື່ວ່າເປັນຜູ້ບໍ່ຮັກສາພະທຳ ກະເຮັດໃຫ້ພະພຸດທະສາສະໜາຂອງເຮົາຫຍໍ້ຢ່ອນລົງໄປເລື້ອຍໆ. ນີ້ ໃນສາວົກເດ ສະບາດນີ້ ສາວົກນີ້ນະ ສາວົກຂອງພຸດທະສາສະໜາເຖລະວາດເຮົານີ້ ໂດຍສະເພາະໃນລາວເຮົານີ້ ຫາຍໄປແລ້ວໜຶ່ງກຸ່ມ. ກຸ່ມໃດທີ່ຫາຍ? ເອົາ ລູກຫຼານຈຸນີນເຮົາ ພິກຂຸນີ ຫາຍໄປແລ້ວໜຶ່ງກຸ່ມ. ນີ້ ຄືພິກຂຸນີຍັງເຫຼືອແຕ່ພິກຂຸ ອຸບາສົກ ອຸບາສິກາ ເຊິ່ງປຽບຄືກັນກັບຊ້າງສາມຂາ ທີ່ຍົກໂຕຊ້າງຄືພຸດທະສາສະໜາຫັ້ນ ໃຫ້ຍ່າງໄປຂ້າງໜ້າ. ສາມຂານີ້ວ່າຍາກແລ້ວເດ້ ຂາໜຶ່ງນັ້ນກະແຮ່ງລີບບາດນີ້ ຂາພໍ່ອອກ ຂາອຸບາສົກນະແຮ່ງບໍ່ຄ່ອຍສົນໃຈວັດວາພະສາສະໜາ ແຮ່ງເຂົ້າວັດເຂົ້າວານັ້ນໜ້ອຍ. ໂຕນີ້ຄືກັນກັບມາປະພຶດປະຕິບັດທຳນີ້ແຫຼະ ພໍ່ອອກມີຮອດບໍ່ 20 ນີ້ຫັ້ນນະ ແຮ່ງລີບລົງຫຼາຍ. ອອກຕົນຍາດໂຍມເຮົາ ນີ້ເຮົາຈະຮັກສາກຸ່ມພຸດທະບໍລິສັດເຮົາໄດ້ແນວໃດ? ໃນຫຼັກການປະຕິບັດນັ້ນເພິ່ນວ່າ ໜຶ່ງ ໃຫ້ເຄົາລົບ ໃຫ້ເຄົາລົບເຊິ່ງກັນແລະກັນ. ສອງ ໃຫ້ສົ່ງເສີມເຊິ່ງກັນແລະກັນ. ຢ່າງພະສົງອົງຄະເຈົ້າເຮົານີ້ນະ ນີ້ເພິ່ນກໍເຄົາລົບອາວຸໂສພັນເຕ ຂາບໄຫວ້ວັນທາກັນຕາມອາວຸໂສພັນເຕ ບໍ່ໄດ້ແມ່ນເອົາຕຳແໜ່ງ ເອົາຍົດ ເອົາຖາມາວັດກັນຢ່າງດຽວໃດ. ຕາມທຳຕາມວິໄນນັ້ນຕ້ອງອາວຸໂສພັນເຕ. ນີ້ ຢ່າງໂດຍຕຳແໜ່ງຈັ່ງຊີ້ນີ້ ສົມມຸດຂ້ານ້ອຍ ອາຈານຈັ່ງຊີ້ນີ້ເນາະ ໂດຍຕຳແໜ່ງເພິ່ນກໍສົມມຸດໃຫ້ວ່າເປັນຫົວໜ້າກຳມາທິການປົກຄອງ ແຕ່ຖ້າໄປເຫັນພໍ່ແມ່ຄູບາອາຈານ ເພິ່ນບໍ່ໄດ້ເປັນຕຳແໜ່ງອີ່ຫຍັງກໍຊ່າງ ເປັນຍາປູ່ຍາຕາ ຢູ່ພຸ້ນຢູ່ຫຼືບຫີນກໍຊ່າງ ແຕ່ວ່າບວດຖືກຕ້ອງຕາມທຳຕາມວິໄນ ມີສິນມີທຳອັນດີງາມ ບໍ່ໄດ້ມີອີ່ຫຍັງ ກໍຕ້ອງໄດ້ຂາບໄຫວ້ບູຊາເພິ່ນ ນີ້ ນັ້ນ ເປັນແນວນັ້ນໄດ໋ນີ້ ເຄົາລົບກັນຕາມທຳຕາມວິໄນ ຍາດໂຍມເຮົາກະຊຸກຍູ້ສົ່ງເສີມເຊິ່ງກັນແລະກັນ ບໍ່ໃຫ້ໂຈມຕີ ບໍ່ໃຫ້ຜິດຖຽງ ບໍ່ໃຫ້ແຕກແຍກຄວາມສາມັກຄີກັນ. ດຽວນີ້ນັ້ນ ໃນກຸ່ມພຸດທະບໍລິສັດເຮົານີ້ ໂອ້ຍ ອາດຕະມາສັງເກດເຫັນແລ້ວກໍຮູ້ສຶກຢາກເສົ້າໃຈຢູ່. ເສົ້າໃຈແນວໃດ? ເອົາຫຼັກທຳຄຳສອນມາໂຈມຕີກັນ. ເອີຍ ເຈົ້ານັ້ນ ພວກບໍ່ບໍລິສຸດ ຂ້ອຍນີ້ບໍລິສຸດ. ໂອ້ ຕາຍແລ້ວເນາະ ກູງານນີ້ ວ່າຊັ້ນເນາະ ນະ. ນີ້ເປັນເຫດຂອງຄວາມແຕກສາມັກຄີໃນກຸ່ມພຸດທະບໍລິສັດເຮົາ. ນີ້ ພະພຸດທະເຈົ້າເພິ່ນວ່າ ສິ່ງທີ່ຈະເຮັດໃຫ້ພຸດທະສາສະໜາເຮົານີ້ອັນຕະທານຫາຍໄປນີ້ ບໍ່ໄດ້ແມ່ນອັນອື່ນອັນໄກເດ້. ບໍ່ແມ່ນດິນນ້ຳລົມໄຟ, ບໍ່ແມ່ນສາສະໜາອື່ນສາສະໜາໃດ, ບໍ່ແມ່ນຜີສາງເທວະດາ, ແຕ່ວ່າເປັນພຸດທະບໍລິສັດເຮົານີ້ເອງ ທີ່ພາກັນເຮັດໃຫ້ພຸດທະສາສະໜາຂອງເຮົາອັນຕະທານຫາຍໄປ. ໜຶ່ງໃນຫັ້ນກໍບໍ່ສາມັກຄີກັນ, ໂຈມຕີກັນ, ເຈົ້ານະພວກບໍ່ບໍລິສຸດ, ຂ້ອຍນີ້ເປັນພວກບໍລິສຸດ, ເຈົ້າພວກບໍ່ເຄັ່ງ, ກິນແຕ່ເຂົ້າແລງ, ຂ້ອຍບໍ່ໄດ້ກິນເຂົ້າແລງ ຫັ້ນນະ, ໂຈມຕີກັນ. ນີ້ ອອກຕົນຍາດໂຍມຄືກັນ. ໂອ້ ເຈົ້າຢ່າມາເວົ້າກັບຂ້ອຍເດ້, ສິນໂຕໜຶ່ງກໍບໍ່ມີ. ນີ້ ແບ່ງກຸ່ມແບ່ງພວກ. ຄົນໂບຮານເຂົາເຈົ້າເວົ້າຄືໃດ໋. ຄົນເບິດບ້ານກິນນ້ຳສ້າງດຽວ, ທາງເສັ້ນດຽວຍ່າງບໍ່ຢຽບຮອຍກັນ. ນະໂມໂຕດຽວນັ້ນລະ, ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ, ແຕ່ວ່າແປໄປ 108,000 ປະການ, ກຸ່ມໜຶ່ງໃຊ້ແນວໜຶ່ງ, ກຸ່ມໜຶ່ງໃຊ້ແນວໜຶ່ງ. ແມ່ນບໍ່ ລູກຫຼານຈຸນີນເຮົາ? ຖຽງກັນລະບາດນີ້. ໂອ້ຍ ຄິດໄປຄິດມາ ນີ້ ເອົາຫຼັກທຳຄຳສອນມາໂຈມຕີກັນ. ອັນນີ້ລະເປັນເຫດໃຫ້ພຸດທະສາສະໜາຂອງເຮົາ ມັນຄ່ອຍໜ້ອຍລົງ ໜ້ອຍລົງ. ໃນພຸດທະສາສະໜາ ໃນກຸ່ມພຸດທະບໍລິສັດພວກເຮົານີ້ ຕ້ອງສາມັກຄີກັນ ຊຸກຍູ້ສົ່ງເສີມກັນເໝືອນແບບນີ້ແຫຼະນີ້. ມີງານປະພຶດປະຕິບັດ ເຮົາກໍສົ່ງເສີມກັນ ຊຸກຍູ້ກັນ, ຕົວໃດພໍຊ່ອຍເຫຼືອກັນໄດ້ກໍຊ່ອຍ. ອອກຕົນຍາດໂຍມກະ ຜູ້ໃດມີເງື່ອນໄຂມາປະພຶດປະຕິບັດທຳນຳກໍພາກັນມາ, ຜູ້ໃດພໍຊ່ອຍອາຫານຫວານຄາວອີ່ຫຍັງໄດ້ກໍຊ່ອຍກັນ. ອັນນີ້ຊື່ວ່າຊຸກຍູ້ກັນ ເປັນເຫດເປັນປັດໄຈໃຫ້ພຸດທະສາສະໜາຂອງເຮົາດຳລົງຢູ່. ນີ້ ຄົນໂບຮານນີ້ເຂົາເຈົ້າສົ່ງເສີມຊຸກຍູ້ກັນ ດຶງຈູງກັນອັນດີອະຫຼໍໄດ໋, ດຶງເຂົ້າວັດ ດຶງເຂົ້າວາ, ເອົາຕັ້ງແຕ່ຢູ່ໃນທ້ອງພຸ້ນແຫຼະ. ຖ້າເປັນພໍ່ອອກແມ່ອອກກະຖືມານຢູ່ໃນທ້ອງນະ, ເອົາໄປໃຫ້ຍາປູ່ ໄປໃຫ້ຍາພໍ່ ໃຫ້ຍາທ່ານຍາຄູຜູກແຂນໃຫ້. ດຶງເຂົ້າວັດເຂົ້າວາ, ແຕ່ລະເຮືອນກໍມີຫ້ອງເປິງ. ຮູ້ຈັກຫ້ອງເປິງຢູ່ບໍ່ ລູກຫຼານເຮົາ? ເອົາ ຖາມຄົນລຸ້ນໃໝ່ນີ້ ຮູ້ຈັກຫ້ອງເປິງຢູ່ບໍ່? ບໍ່. ໝາຍເຖິງຫ້ອງຫຍັງ ຫ້ອງເປິງ? ຮະ? ຫ້ອງພະ, ຄົນແຕ່ກ່ອນເຂົາເອີ້ນຫ້ອງເປິງ. ຈະມີພຸດທະຮູບ ວັນສິນວັນຫຍັງມາພໍໄດ້ໄຫວ້ພະ ອິມິນາ ສັກກາເລນະ ແຕ່ງຂັນຫ້າຂັນຫຍັງໃສ່, ເຂົາເອີ້ນເປິງ. ແຕ່ວ່າຫຼາຍໆທ້ອງຖິ່ນອາດຈະເອີ້ນບໍ່ຄືກັນ ບໍ່ຈັກ, ແຕ່ວ່າມີ ນີ້ ແຕ່ລະເຮືອນ ແຕ່ລະເຮືອນນະ ໄດ້ມີອິມິນາ ໄດ້ໄຫວ້ພະ ນີ້ ຈົນມີຮີດທີ່ເຮົາມີໄວ້ໃນຮີດ 12 ນະ, ແຕ່ລະເດືອນ ແຕ່ລະເດືອນໄດ້ມີການເຮັດບຸນ ບໍ່ຂາດຈາກວັດຈາກວາ, ບໍ່ຂາດຈາກການເຕົ້າໂຮມຄວາມສາມັກຄີກັນ ເພື່ອສົ່ງເສີມກຸ່ມພຸດທະບໍລິສັດໃຫ້ໝັ້ນຄົງທະນົງແກ່ນ. ນີ້ຄົນໂບຮານໃດ໋ ບໍ່ໄດ້ແຕກສາມັກຄີກັນຄືຄູ່ມື້ນີ້ໃດ໋. ຄູ່ມື້ນີ້ລະ ໂອ້ ໂຕກຸ່ມໜຶ່ງເປັນແນວໜຶ່ງ ກຸ່ມໜຶ່ງເປັນແນວໜຶ່ງ ຖຽງກັນ ໄລ່ໄປຕັ້ງແຕ່ຄິ້ວ. ໄອ້ຄິ້ວນີ້ນະ ນີ້ນະ ກໍຍັງມີບັນຫາກັນແລ້ວນະ ໄລ່ໄປຕັ້ງແຕ່ຄິ້ວ ນີ້ ຍັງມີບັນຫາກັນ. ໂອ້ຍ ມັນບໍ່ຖືກນະ ແຖຄິ້ວນະ ອັນນະ ນີ້ໆ ນັ້ນໆ ອັນຕະລາຍ ອັນນີ້ຈັ່ງວ່າ ອັນນີ້ກ່ຽວກັບພຸດທະບໍລິສັດເຮົາ ນີ້ ຈົວນີນນີ້ຢູ່ໃນທີມໃດ? ຈົວນີນນີ້ ຈົວນີນນີ້ຈັດຢູ່ໃນທີມຂອງຍາຄູ ພິກຂຸ ຄຸນແມ່ເດ ຄຸນແມ່ເຮົາ ຄຸນແມ່ ແມ່ຊີ ພໍ່ຊີເຮົາ ແມ່ຂາວເຮົາຫັ້ນນະ ຄຸນແມ່ຂາວເຮົານີ້ ແມ່ຂາວເຮົາເນາະ ຢູ່ໃນທີມອຸບາສົກ ຢູ່ໃນທີມອຸບາສິກາ. ພໍ່ຂາວລະແມ່ນຢູ່ໃນທີມຂອງອຸບາສົກຫັ້ນນະ ເພາະວ່າພິກຂຸນີເບິດແລ້ວເດ້ ພິກຂຸນີເບິດໄປແລ້ວ. ນັ້ນລະຈັ່ງວ່ານີ້ ຖ້າເຮົາສາມັກຄີກັນ ຊຸກຍູ້ກັນ ສົ່ງເສີມກັນ ບໍ່ແຕກ ສາມັກຄີກັນ ກໍຈະເຮັດໃຫ້ ອັນນັ້ນ ພຸດທະສາສະໜາຂອງເຮົາຍາວ ຍືນຍາວຕໍ່ໄປ. ບາດນີ້ສາສະນະສະຖານເດ ຄືອີ່ຫຍັງ? ບອກລູກຫຼານເຮົາ ສາສະນະສະຖານຄືອີ່ຫຍັງ? ຫຶ? ທາງພຸ້ນເດ້ ທາງຫຼັງ ຊົ່ວຫຼັບມັນລະບໍ່ຈັກ ຍັງເນາະ ຍັງ. ສາສະນະສະຖານຄືອີ່ຫຍັງ? ຄືສະຖານທີ່ຂອງພຸດທະສາສະໜານັ້ນນະ ກໍມີວັດ ນີ້ ໂດຍສະເພາະວັດ. ເຮົາຊິຮັກສາສາສະນະສະຖານແນວໃດ? ດຽວນີ້ວັດຮ້າງກໍຫຼາຍໆ ອາດສະພອນນັ້ນ 21 ວັດວ່າຊັ້ນ ຢູ່ອາດສະພອນນະ. ຢູ່ວິລະອີກກະ 18 19 ວັດ. ອັນນີ້ສະເພາະເມືອງທີ່ຮ້າງຫຼາຍໆເດ້ ວັດບໍ່ມີຍາຄູນະ. ນີ້ ໃນທາງພຸດທະສາສະໜານີ້ ສາສະນະສະຖານເຮົາກໍຕ້ອງປົກປັກຮັກສາ. ໝ່ອງໃດທີ່ມີຢູ່ແລ້ວ ກໍຢ່າໃຫ້ມັນເສື່ອມ ຢ່າໃຫ້ມັນຫຼຸດມັນຫາຍໄປ. ດຽວນີ້ວັດນະ ວັດບາງເທື່ອກະຖືກບຽດບຽນໄດ໋ ຂອງຕົນຍາດໂຍມເຮົາ ຖືກບຽດບຽນ. ບຽດບຽນຈັ່ງໃດ? ບາງເທື່ອກະສິລະວັດ ບາງເທື່ອກະນາຍບ້ານ. ໂອ້ຍ ວັດມັນກວ້າງໂພດຂ້ານ້ອຍ ຂໍຕັດທາງແດ່ໄດ້ບໍ່ຈັກໜ້ອຍ ຫັ້ນນະ. ມັນກວ້າງໂພດ ບໍ່ເອົານາຂ້ານ້ອຍ ເອົາຈັກ 2-3 ເຮັກຕາກໍພໍແລ້ວ ວ່ານະ. ນີ້ ໝ່ອງໃດທີ່ຍັງບໍ່ມີ ເພິ່ນກໍໃຫ້ມັນມີ ສົ່ງເສີມໃຫ້ມີວັດ ມີວັດວາພະສາສະໜາ. ໃນຄວາມຮູ້ສຶກຂອງຜູ້ຂ້ານີ້ ຂອງອາຈານ ຂອງຂ້ານ້ອຍນີ້ນະ ທີ່ຈະຮັກສາຜືນແຜ່ນດິນ ປ່າດົງພົງໄພ ປະໂຫຍດຂອງປະເທດຊາດບ້ານເມືອງໄວ້ໄດ້ນີ້ ມີແຕ່ວັດເດ້. ມີແຕ່ວັດ ວັດນີ້ລະຮັກສາໄດ້ດີທີ່ສຸດ. ໂດຍສະເພາະເຂດນອກນີ້ ຖ້າໝ່ອງນີ້ໄດ້ເປັນທໍລະນີສົງ ໝ່ອງນີ້ໄດ້ເປັນວັດເປັນວາ ກໍຈະຍັງຄົງມີປ່າດົງພົງໄພຢູ່. ຖ້າບໍ່ມີວັດບໍ່ມີຫຍັງຈັກໜ້ອຍກະຖືກສຳປະທານເປັນສວນອ້ອຍສວນມັນ ຄາວດຽວກໍແປ່ນເຕີດ. ເຮົາພຸດທະບໍລິສັດກໍຕ້ອງພາກັນສົ່ງເສີມ ພາກັນຮັກສາວັດນີ້ນະ ທໍລະນີສົງນີ້ໃຫ້ໄດ້ດີທີ່ສຸດ ພວກຕົນຍາດໂຍມເຮົາປົກປັກຮັກສາ. ເຫັນພີ່ນ້ອງຫວຽດນາມແລ້ວ ໃນຍຸກສົງຄາມອິນໂດຈີນນະ. ຖ້າຜູ້ໃດຮຽນປະຫວັດສາດກໍໜ້າຈະມີ ແຕ່ວ່າໃນປະຫວັດສາດທີ່ເຮົາຮຽນໃນ ມ.5 ມ.6 ມ.7 ກໍບໍ່ມີລະອຽດປານນີ້ ຕ້ອງໄດ້ໄປອາໄສການສຶກສາຕື່ມ. ເຂົາເຈົ້າຊິທຳລາຍວັດນະ ທຳລາຍກຸຕິວິຫານພຸດທະຮູບນີ້ນະ. ຄູບາອາຈານເຮົາໄດ້ຕໍ່ສູ້ ຕໍ່ສູ້ຈົນເຖິງຂັ້ນຍອມຕາຍພຸ້ນໃດ໋ ຮັກສາສາສະນະສະຖານ. ຄູບາອາຈານເຮົາລອງໄປພິມເບິ່ງກໍໄດ້ ພະຕິກກວາງດຶກ ໃນກູເກິນນັ້ນກໍມີນະ. ເຂົາຂ້າພະ ເຂົາທຳລາຍວັດນີ້ ພວກເຮົາບໍ່ຈັກແນວເຮັດ ຍອມຕາຍຊະ ເອົານ້ຳມັນຮາດ ເອົານ້ຳມັນຮາດຕົວເອງ ຮາດແລ້ວກໍຈູດ ຈູດບໍ່ທົ່ວ. ນີ້ ຄວາມສັດທາ ຄວາມໜັກແໜ້ນ ນີ້ ພະເດ້ ແລ້ວກໍບໍ່ແມ່ນໜ້ອຍອົງທີ່ຕໍ່ສູ້. ພີ່ນ້ອງສີລັງການີ້ແຮງເຕັກ ເພາະວ່າສີລັງກາເກາະນີ້ນະ ຢູ່ໃນຍຸກຂອງພະເຈົ້າເທວານຳປິຍະຕິດສະນີ້ແຫຼະ ຖ້າຈື່ບໍ່ຜິດ ຢູ່ໃນຊ່ວງຍຸກສັງຄາຍະນາຄັ້ງທີສາມ ເກາະລັງກາເບິດເກາະນະ ຖວາຍໃຫ້ເປັນດິນວັດ ພະເຈົ້າແຜ່ນດິນນະ ຖວາຍໃຫ້ເປັນດິນວັດ. ເພາະໃນຍຸກລ່າອານານິຄົມນະ ພວກເມກາ ພວກອັງກິດ ພວກອັນນັ້ນ ເຂົາເຂົ້າໄປແຜ່ອິດທິພົນນະ ເຂົາຢາກທຳລາຍນີ້ ພະກໍດີ ປະຊາຊົນກໍດີ ນອນໃຫ້ອັນນັ້ນໂລດ. ເອົ້າ ຖ້າເຈົ້າຊິໄປທຳລາຍວັດວາສະຖານທີ່ສັກສິດນີ້ນະ ກ່ຽວກັບພຸດທະສາສະໜາ ຕ້ອງຜ່ານສົບຂ້ອຍໄປກ່ອນ. ນີ້ຄືຄວາມໜັກແໜ້ນເດ້ ຄວາມໜັກແໜ້ນໃນການຮັກສາພຸດທະສາສະໜາ ຮັກສາສາສະນະສະຖານ. ວັດວາທາງເຮົາກໍຄືກັນ ໃນຍຸກພໍ່ທ່ານຍານ ພໍ່ທ່ານງອນ ກວ່າຈະຮັກສາວັດໄວ້ໄດ້ຫັ້ນນະ ໂອ້ຍ ມັນແມ່ນຂີ້ໆໄດ໋. ຄູບາອາຈານເຮົາ ອ້າຍຈົວອ້າຍເນນເຮົາ ນີ້ຕ້ອງຮັກສາ. ຖ້າພຸດທະສາສະໜາຂອງເຮົາບໍ່ມີວັດ ສົມມຸດເບິດປະເທດລາວນີ້ບໍ່ມີວັດ ຍາຄູເຮົາຊິໄປຢູ່ໃສ? ຮະ? ສົມມຸດວັດຫຼັກ 19 ກໍບໍ່ມີ ວັດປະມາກໍບໍ່ມີ ວັດໃດກໍບໍ່ມີ ຍາຄູຈົວເຮົາຊິໄປຢູ່ໃສ? ຍາຄູເຮົາກໍບໍ່ມີບ່ອນຢູ່ ເຫັນບໍ່? ນີ້ລະຈຶ່ງວ່າ ອັນນີ້ກໍເປັນອົງປະກອບໜຶ່ງຂອງພຸດທະສາສະໜາທີ່ຂາດບໍ່ໄດ້. ນີ້ພະພຸດທະເຈົ້າເຮົາ ຕອນເພິ່ນເຜີຍແຜ່ພະສາສະໜາໃໝ່ໆນະ ພະເຈົ້າພິມພິສານໄດ້ຖວາຍວັດເວລຸວັນນະ ຖວາຍ ເພິ່ນໄດ້ຢາດນ້ຳໝາຍທານ ສາທຸເດີ ຜູ້ຂ້າໄດ້ຖວາຍຜືນແຜ່ນດິນນີ້ ໃຫ້ເປັນທໍລະນີສົງ ເປັນທີ່ພັກປະພຶດສິນປະພຶດທຳຂອງພະພຸດທະເຈົ້າເຫຼົ່າພະອະລະຫັນ. ນີ້ ສຽງຄ້ອງສຽງກອງທິບດັງສະໜັ່ນຫວັ່ນໄຫວ ແຜ່ນດິນສັ່ນສະທ້ານຫວັ່ນໄຫວ ບົ່ງບອກວ່າ ພຸດທະສາສະໜາມີທີ່ຕັ້ງໝັ້ນແລ້ວ. ນີ້ ຕ້ອງພາກັນຮັກສາສາສະນະສະຖານ ຢ່າທຳລາຍ ໂຕນີ້ ຜູ້ທີ່ຮັກສາກໍຄືພຸດທະບໍລິສັດພວກເຮົາ ພວກຈົວເຮົາ ຍາຄູ ພໍ່ອອກແມ່ອອກນີ້ແຫຼະ ໂຮມກັນ. ນີ້ ສາສະນະວັດຖຸເດ ບາດນີ້ ມື້ກີ້ນີ້ສາສະນະສະຖານ ສາສະນະວັດຖຸຄືອີ່ຫຍັງ? ຫຶ? ຄືອີ່ຫຍັງ? ຫຶ? ລູກຫຼານເຈົ້າເນນເຮົາ ສາສະນະວັດຖຸ ກໍຄືກຸຕິນີ້ແຫຼະ ກຸຕິ ວິຫານ ເຈດີ ພຸດທະຮູບ ນີ້ ສາສະນະວັດຖຸ ຕະຫຼອດຮອດເຄື່ອງເລັກໆນ້ອຍໆ ໂຕະຕັ່ງ ໝູ່ນີ້ ຂາດກຸຕິກໍບໍ່ໄດ້ຄືກັນໃດ໋. ສົມມຸດວ່າ ເອົ້າ ມີວັດຢູ່ ແຕ່ບໍ່ມີກຸຕິ ບໍ່ມີກຸຕິ ບໍ່ມີຫ້ອງນ້ຳ ພະສົງອົງຄະເຈົ້າຊິຢູ່ລຳບາກບໍ່? ນີ້ລຳບາກ. ນີ້ສາສະນະວັດຖຸກໍສຳຄັນ ຕ້ອງພາກັນຮັກສາ. ໃນວິໄນບາງຂໍ້ນີ້ ຖ້າພະສົງອົງເນນອົງໃດເຫັນສາສະນະວັດຖຸເປ້ເພຜຸພັງ ພໍສ້ອມພໍແປງໄດ້ ແລ້ວພາກັນປະພາກັນຖິ້ມ ບໍ່ພາກັນສ້ອມ ບໍ່ພາກັນແປງຄືນນີ້ ເປັນອາບັດໃດ໋. ບໍ່ເວົ້າເຖິງພວກເຮົາເຕະບາດຖິ້ມເດ້ ບໍ່ເວົ້າເຖິງວ່າພວກເຮົາບໍ່ລ້າງບາດເດ້ ອັນນັ້ນເຕັມໆໂລດ ນີ້ເຕັມໆເລີຍ. ນີ້ ພວກເຮົາກໍຄືຊິລ້າງກັນທຸກອົງຢູ່ຕິເນາະ ລູກຫຼານຈຸເນນເຮົາ ລ້າງກັນທຸກອົງຢູ່ຕິເນາະ. ລ້າງບາດ ຊັກຜ້າ ເກັບຜ້າ ໂອ້ຍ ອັນນີ້ ໄອ້ຜ້າຄຸມນີ້ເນາະ ເອົາເວົ້າຄືນອີກໜ້ອຍໜຶ່ງ ໂອ້ ຈັກໜ້ອຍຊິເດິກບໍ່ຈັກ. ຜ້າຄຸມບາດນີ້ແປກເດ້ ຄູບາອາຈານເຮົາດອກ ໃນຄຳພີດີກາກໍດີ ຄູບາອາຈານຜູ້ເພິ່ນປະພຶດປະຕິບັດຫັ້ນນະ ຜູ້ມີສະມາທິ ມີຍານຢ່າງຮູ້ ທີ່ເພິ່ນວ່າ ພະສົງອົງເນນເຮົາທີ່ໄປຕົກນະລົກຫັ້ນນະ ລົງໄປຮອດນະລົກແລ້ວ ຈາຍຸມພິບານເຂົານະ ເຂົາບໍ່ໂຍນລົງທາງນັ້ນນະ ຜ້າຄຸມນີ້ເຂົາຊິແກ້ອອກ ແກ້ອອກ ຈັບແກ້ອອກ ແກ້ອອກແລ້ວກໍຟາດໄວ້ ຟາດໄວ້ໃນຜຽກ ເຊືອກຜຽກທີ່ຟາດຜ້າຄຸມນະ ໃຫຍ່ສ່ຳລຳຕານ ເພິ່ນວ່າ ຜຽກນັ້ນຈົນກອງ ແລ້ວກໍບໍ່ແມ່ນໜ້ອຍຜຽກ ຫຼາຍຜຽກ ເພາະວ່າມັນບໍ່ມີແຕ່ສາສະໜາພຸດທະເຈົ້າ ໃນໂຄດົມເຮົາ ຫຼາຍອົງ ເພິ່ນແກ້ອອກຟາດໄວ້ ຜ້າຄຸມ ຜ້າສັງຄາ ເຫຼືອແຕ່ໂຕນັ້ນໂຍນທວນລົງ ແປກ ໂຕນີ້ກະ ມັນເປັນທຸງໄຊ ທຸງໄຊຂອງເຫຼົ່າພະອະລະຫັນ. ບໍ່ມີບາດ ບໍ່ມີຜ້ານີ້ກໍບວດບໍ່ໄດ້. ຢ່າງພະສົງເຮົານະ ເພິ່ນຈະໄປຖາມ ອະຍັນເຕປະໂຕ ອັນນີ້ແມ່ນບາດເຈົ້າບໍ່? ຖ້າບໍ່ມີບາດກໍບໍ່ໄດ້. ອະຍັງສັງຄາຕິ ອັນນີ້ແມ່ນຜ້າສັງຄາເຈົ້າບໍ່? ນີ້ ລູກຫຼານຜູ້ໃດນີ້ຮອດ 20 ແລ້ວໃນນີ້ ຫະ? ອົງໃດຮອດ 20 ແລ້ວ? ຜູ້ໃດທີ່ຈະບວດພະ ກຳມະວາຈາຈານເພິ່ນກໍຈະໄດ້ໄປຖາມ. ບໍ່ມີບາດ ບໍ່ມີຜ້າ ບວດບໍ່ໄດ້. ນີ້ ນັ້ນລະມັນຈຶ່ງສຳຄັນ. ນີ້ ອັນນີ້ເວົ້າກ່ຽວກັບສາສະນະວັດຖຸ ກະຕ້ອງພາກັນຮັກສາໂຕນີ້ໃດ໋ ພາກັນຮັກສາບາດຈີວອນນັ້ນນີ້ ທຸກສິ່ງທຸກຢ່າງລະ ກຸຕິວິຫານ ປັດກວາດເຊັດຖູ. ນີ້ ສາສະນະພິທີເດ ສາສະນະພິທີ ພິທີທາງສາສະໜາມີອີ່ຫຍັງແດ່? ເອົ້າ ລູກຫຼານຈຸເນນເຮົາ ເອົ້າ ມີຫຍັງແດ່ ສາສະນະພິທີນະ? ລອງຄິດມາເບິ່ງຈັກອັນເບິ່ງດູ ສາສະນະພິທີນະ. ນີ້ ເອີຍ ຕຸ້ຍ ມີຫຍັງ? ມີຫຍັງແດ່ ເອົາຕົວວ່າ ຮະ? ມົງຄຸນ ເອົາສູດມົງຄຸນບໍ? ສູດມົງຄຸນກໍແມ່ນຢູ່ ແມ່ນໆໆ ກໍບໍ່ວ່າ. ອົງອື່ນເດ ອົງອື່ນເດ? ນີ້ ໄຫວ້ພະສວດມົນ ກໍຖືກຢູ່ຄືກັນ. ແຕ່ວ່າຢາກໃຫ້ລູກຫຼານເຮົາເຂົ້າໃຈກວ້າງໆ ຄຳວ່າສາສະນະພິທີນີ້ ສັງຄະກິດ ສັງຄະກຳ ສັງຄະກິດ ສັງຄະກຳ ແລ້ວກະພິທີຂອງອຸປາສົກ ອຸບາສິກາ ຢ່າງບັນພະຊານີ້ກໍເປັນສາສະນະພິທີ. ຖ້າບໍ່ມີສາສະນະພິທີ ຊິເປັນແນວໃດ? ບໍ່ມີພິທີບວດຈົວ ບໍ່ມີຈົວມາບວດ ມັນຊິເປັນແນວໃດນະ? ບໍ່ມີພິທີອຸປະສົມບົດ ບໍ່ມີພິທີບວດຍາຄູ ຊິເປັນແນວໃດ? ນີ້ ບໍ່ມີພິທີໄຫວ້ພະຮັບສິນ. ອະລະຫັງສຳມາສຳພຸດໂທນີ້ ຢ່າວ່າບໍ່ສຳຄັນໃດ໋ ອອກຕົນຍາດໂຍມເຮົາ ທີ່ພວກເຮົາມາເຮັດນີ້ນະ ໜັກ. ອັນນີ້ກໍເປັນສາສະນະພິທີ. ທຸກສາສະໜາທີ່ເປັນສາສະໜາທີ່ສົມບູນ ຕ້ອງມີສາສະນະພິທີ. ພຸດທະສາສະໜາເຮົາກໍຄືກັນ ຕ້ອງເປັນພິທີທີ່ກ່ຽວກັບພະພຸດທະເຈົ້າ ກ່ຽວກັບຫຼັກທຳຄຳສອນເດ້. ບໍ່ແມ່ນພິທີແນວອື່ນເດ້ ບໍ່ແມ່ນພິທີເຂົ້າຊົງ ບໍ່ແມ່ນພິທີນາງທຽມ ບໍ່ແມ່ນພິທີຕັດກຳ ບໍ່ແມ່ນພິທີອັນນັ້ນນີ້ ບໍ່ແມ່ນໃດ໋. ຕ້ອງເປັນພິທີກ່ຽວກັບພະພຸດ ພະທຳ ພະສົງນະ. ຂາດໂຕນີ້ກໍບໍ່ໄດ້ ເຮົາກໍຕ້ອງຮັກສາ. ຢ່າງພິທີການບວດນີ້ ກໍຕ້ອງສົ່ງເສີມໃຫ້ລູກຫຼານໄດ້ມາບວດຮຽນຂຽນອ່ານ ຫຼື ບວດປະພຶດສິນ ບວດປະພຶດປະຕິບັດ ກໍເປັນການຮັກສາພຸດທະສາສະໜາຄືກັນ. ນີ້ ອົງໃດມີເງື່ອນໄຂບວດພະ ເຖິງເວລາກໍພາກັນບວດ. ນີ້ ເຮົາບວດເປັນຈົວ ບວດເປັນຍາຄູນີ້ ອາຈານເຄີຍເວົ້າຢູ່ຕະຫຼອດ ບໍ່ມີອາຊີບໃດທີ່ຍິ່ງໃຫຍ່ກວ່າອາຊີບຂອງພວກເຮົານີ້ ອາຊີບນັກບວດນີ້. ບໍ່ມີອາຊີບໃດທີ່ຍິ່ງໃຫຍ່ທໍ່ອາຊີບນັກບວດ. ຖ້າເຮົາເຂົ້າໃຈດີໆເດ້ ໂອກາດກໍຢູ່ນີ້ເດ້. ເຮົາຢາກເປັນຫຍັງ ກໍຢູ່ໃນນີ້ແຫຼະ. ເຮົາຢາກຮຽນສູງ ຢາກຈົບດັອກເຕີ ຢາກເປັນບັນດິດນັກປາດ ອີ່ຫຍັງກໍຢູ່ໃນນີ້. ອາຊີບນີ້ຍິ່ງໃຫຍ່. ນີ້ອາຊີບນັກບວດເຮົານີ້ ຢ່າຄິດວ່າຂີ້ໆເດ້. ຖ້າເຮົາພິຈາລະນາເລິກໆໄດ້ ມັນບໍ່ມີອັນດຽວເທົ່ານັ້ນແຫຼະ. ອີ່ຫຍັງເອົາ ຊາຍເຖລະວາດເຮົານະ ມັນບໍ່ມີແຕ່ເມຍຊື່ໆ ບໍ່ມີອັນດຽວເທົ່ານີ້. ດັ່ງນັ້ນຈຶ່ງວ່າ ນີ້ ພຸດທະສາສະໜາຂອງເຮົານີ້ ອາຊີບທີ່ຍິ່ງໃຫຍ່ທີ່ສຸດກໍຄືອາຊີບນັກບວດເຮົານີ້ແຫຼະ ໄດ້ສ້າງສາພັດທະນາສັງຄົມ ໄດ້ຂູດເກົາຈິດໃຈຂອງຕົນ ໄດ້ຊ່ອຍເຫຼືອຄອບຄົວເຮືອນຊານ ໄດ້ສ້າງໂອກາດໃຫ້ແກ່ຕົນເອງໃນການສຶກສາຮ່ຳຮຽນ. ແນ່ ອັນນີ້ກ່ຽວກັບສາສະນະພິທີນີ້ ກໍຕ້ອງພາກັນອັນນັ້ນ ພາກັນຮັກສາໄວ້ ພາກັນສົ່ງເສີມໃຫ້ມີ. ເໝືອນກັບເຮົາມາເຮັດກິດຈະກຳ ເຮັດໂຄງການນີ້ ໂຄງການປະພຶດປະຕິບັດທຳນີ້ ຖືວ່າເປັນການຮັກສາພະສາສະໜາ. ນີ້ ລູກຫຼານຈົວເນນເຮົາໃຫ້ຄິດດີໆ ອົງໃດທີ່ຢາກສິກ ຄິດເບິ່ງດີໆ ເຮົາໄດ້ໃຫ້ຫຍັງແດ່ແລ້ວແກ່ພຸດທະສາສະໜາ? ເຮົາໄດ້ຕອບແທນອີ່ຫຍັງແດ່ແລ້ວແກ່ພຸດທະສາສະໜາ? ກໍບໍ່ແມ່ນວ່າບໍ່ຢາກໃຫ້ໄທເຮົາສິກ ແຕ່ຢາກໃຫ້ໄທເຮົານີ້ໄດ້ມີຈິດສຳນຶກ ຄິດເພື່ອຕອບແທນພຸດທະສາສະໜາແດ່. ບໍ່ອາໄສສະເພາະພຸດທະສາສະໜາໃນການລ້ຽງຊີວິດ ຮຽນຈົບ ໄປຫາເຮັດວຽກເຮັດງານ ເອົາລູກເອົາເມຍລະແລ້ວ. ວິທີການຕອບແທນພຸດທະສາສະໜາງ່າຍໆ ຕອບແທນວັດວາສາສະໜາງ່າຍໆ ກໍຄືປະພຶດປະຕິບັດທຳ ເປັນຜູ້ມີສິນ ຕັ້ງໃຈຮັກສາສິນ ສຶກສາຮ່ຳຮຽນ. ຊ່ຳນີ້ນີ້ກະ ໂອ້ໂຫ ສຸດໆແລ້ວນີ້ນະ. ຊ່ຳນີ້ນະ ບໍ່ໄດ້ເອົາຫຍັງຫຼາຍດອກ ເປັນຜູ້ປະພຶດປະຕິບັດທຳ. ໃນບົດອັດຖິອຸນນະສະວິໄສນະ ພະພຸດທະເຈົ້າເພິ່ນສອນ ເພິ່ນສອນສຸປະຕິດຖິຕະເທບພະບຸດວ່າ ທຳມັງສຸຈະລິຕັງຈະເຣ ໃຫ້ປະພຶດໜ້າທີ່ ປະພຶດທຳດ້ວຍຄວາມສຸຈະລິດ. ດ້ວຍຄວາມສຸຈະລິດເດ້. ເຮົາຮຽນກໍຕັ້ງໃຈຮຽນ, ເຮົາມີຖານະເປັນຈົວກໍຮັກສາສິນ, ຈະເລີນເມດຕາພາວະນາ, ຮັກສາຂໍ້ວັດອຸປະຖຳພະສົງອົງຄະເຈົ້າ. ນີ້ ຊ່ຳນີ້ກໍຊື່ວ່າຕອບແທນພະສາສະໜາໄດ້ແລ້ວ. ຖ້າຜູ້ໃດຄິດພຽງແຕ່ວ່າ ໂອ້ຍ ບໍ່ເຫິງເຮົາກໍຊິສິກແລ້ວ, ຈົບ ມ.7 ເຮົາກໍຊິສິກແລ້ວ ຫຼື ຈົບປະລິນຍາຕີເຮົາກໍຊິສິກແລ້ວ, ຈົບປະລິນຍາໂທເຮົາກໍຊິສິກແລ້ວ ແລະ ເປັນຜູ້ປະໝາດ, ບໍ່ຕັ້ງຢູ່ໃນຄຸນຄວາມດີ, ບໍ່ຕັ້ງຢູ່ໃນສິນ, ລົບຫຼູ່ເຄື່ອງຊົງຂອງຕົວເອງ ຄືຜ້າ ຄືບາດ ທີ່ຢູ່ອາໄສ. ອັນນີ້ອັນຕະລາຍ, ອັນຕະລາຍ. ມີໂອກາດທີ່ຈະໄປຕົກນະລົກໄດ້ສູງຫັ້ນນະ. ນີ້ ຢາກຝາກຂໍ້ຄິດໂຕນີ້ໄວ້. ສິກກໍບໍ່ວ່າ, ແຕ່ຊ່ວງທີ່ເຮົາດຳລົງສະມະນະ, ດຳລົງຊີວິດຄວາມເປັນຈົວເປັນເນນນີ້ ຢາກໃຫ້ໄດ້ຕອບແທນພຸດທະສາສະໜາແດ່ນິດໜຶ່ງກໍໄດ້, ບໍ່ເອົາຫຼາຍ, ນິດໜຶ່ງກໍໄດ້. ເຮັດແນວໃດ? ກໍພາກັນຮັກສາສິນຕົວເອງນັ້ນລະ. ຮັກສາສິນຂອງຕົວເອງໃຫ້ດີ. ນີ້ ຊ່ຳນີ້ກໍຖືວ່າອັນນັ້ນແລ້ວ, ຮັກສາຜ້າ ຮັກສາບາດນີ້, ຊ່ຳນີ້ກໍຊື່ວ່າຮັກສາພະສາສະໜາແລ້ວ. ນີ້ ອັນນັ້ນເນາະ ຝາກໄວ້ເປັນຂໍ້ຄິດໃຫ້ອອກຕົນຍາດໂຍມເຮົາ, ເພາະວ່າມື້ນີ້ນີ້ ຖ້າເວົ້າຕົງໆ ກໍຄືມາເຈາະຈົງໃສ່ລູກຫຼານຈົວເນນເຮົາໂດຍສະເພາະ, ເພາະວ່າຊີວິດຂອງຄວາມເປັນຈົວນີ້ ອາຈານກໍເຄີຍຜ່ານ ແລ້ວກໍເຫັນມາຫຼາຍ. ນຽມໜ້າ ຮູ້ຮອດຈິດໃຈກັນນະ. ຜ່ານຊີວິດຄວາມເປັນຈົວ, ຊີວິດນັກຮຽນ ມີຄວາມຮູ້ສຶກແນວໃດ ເປັນແນວໃດ ຜ່ານ. ນັ້ນແຫຼະ ຈັ່ງວ່ານີ້ ໃນລຸ້ນເຮົາ, ລຸ້ນເຮົາຊ່ຳນີ້, ລຸ້ນຕໍ່ໄປ, ລຸ້ນຕໍ່ໆໄປ, ເຮົາຊິເຮັດຈັ່ງໃດ? ຕ້ອງພາກັນສ້າງ, ພາກັນຮັກສາຄຸນຄວາມດີນັ້ນໄວ້. ສ້າງຈາກລຸ້ນສູ່ລຸ້ນ ກໍຈະເຮັດໃຫ້ວັດວາພະສາສະໜາເຮົາຕັ້ງໝັ້ນຢູ່ໄດ້ເຫິງ. ເຮົາຕ້ອງຄິດເພື່ອລຸ້ນນ້ອງ, ລຸ້ນລູກ, ລຸ້ນຫຼານຕໍ່ໆໄປ. ນີ້ ອັນນີ້ເນາະ ເອົາລະເນາະ ອາຈານອາດຕະມາພາບ ຂ້ານ້ອຍກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ.